ວິທີສະໝັກເປີດບັນຊີ XR Trade ງ່າຍໆ ອັບເດດໃໝ່ລ່າສຸດ ມາເບິ່ງຄລິບນີ້ນຳກັນເລີຍທຸກຄົນເນາະ. ສຳລັບໃຜທີ່ສົນໃຈເນາະ ຢາກຝຶກເທຣດ ຢາກລອງເທຣດ Binary Option ເນາະ ກະດານເທຣດຂອງ XR Trade ນີ້ ມາເບິ່ງຄລິບນີ້ນຳກັນເລີຍ. ຂ້ອຍຈະມາສອນວິທີການສະໝັກເປີດບັນຊີງ່າຍໆ ພຽງແຕ່ເຮົາໃຊ້ Gmail ເທົ່ານັ້ນເນາະ. ເຮົາບໍ່ໄດ້ໃຊ້ເອກະສານອີ່ຫຍັງອື່ນແບບຫຍຸ້ງຍາກດອກ, ພຽງແຕ່ໃຊ້ບັນຊີ Gmail ສະໝັກກະທຳການເທຣດໄດ້ເລີຍ. ອັນນີ້ເປັນໜ້າແລກຂອງແພລດຟອມເນາະ, ໜ້າແລກຂອງແພລດຟອມເນາະ. ໃຫ້ເຮົາມາຄົ້ນຫາຢູ່ທີ່ Google ກໍໄດ້ເນາະ ແລ້ວພິມຫາວ່າ XR ເນາະ XR Trading ເຫັນບໍ່ ມັນຈະຂຶ້ນມາເນາະ ໂຕເທິງຫັ້ນເລີຍ. ແຕ່ກ່ອນເນາະ ມັນຊື່ວ່າ BX Trade ເນາະ, ແຕ່ວ່າໂຕນີ້ມັນມີການອັບເດດເນາະ ປ່ຽນຊື່ໃໝ່. ບ່ອນເຂົ້າສູ່ລະບົບເນາະ ແລ້ວກໍບ່ອນລົງຊື່ເຂົ້າໃຊ້ເນາະ. ບ່ອນເຂົ້າສູ່ລະບົບນີ້ ຫຼັງຈາກເຮົາສະໝັກແລ້ວ ເຮົາຈະເຂົ້າຜ່ານນີ້ເນາະ. ໂອເຄ ໂຕນີ້ໃຫ້ລົງທະບຽນດ້ວຍ Gmail ເນາະ. ຖ້າວ່າທຸກຄົນເຂົ້າມາລົງທະບຽນຢູ່ນີ້ ທຸກຄົນຈະບໍ່ມີລະຫັດເຊີນເນາະ. ຖ້າงั้ນເນາະ ກົດລອງເຂົ້າສະໝັກຜ່ານລິງຂອງຂ້ອຍເນາະ. ໂອເຄ ຄືໃນກໍລະນີທີ່ທຸກຄົນຢາກສະໝັກເນາະ ທຸກຄົນທັກມາຫາຂ້ອຍ ສົນໃຈເນາະ ຢາກສະໝັກ ຂ້ອຍຈະສົ່ງລິງໂຕນີ້ໃຫ້ ແລະ ທຸກຄົນກົດເຂົ້າລິງທີສີ່ເນາະ. ອັນນີ້ຈະເປັນທາງ WhatsApp ເນາະ. ກົດເຂົ້າລິງທີສີ່ຫັ້ນເນາະ ເຫັນບໍ່ ມັນຈະມີລິງສະໝັກເນາະ. ແລ້ວຂ້ອຍນີ້ມີທັງຄລິບສອນເນາະ ມີທັງຄລິບຄວາມຮູ້ພື້ນຖານອີກເນາະ. ເຫັນບໍ່ ຖ້າວ່າທຸກຄົນກົດເຂົ້າລິງຂອງຂ້ອຍເນາະ ມັນຈະມີລະຫັດເຊີນຂອງຂ້ອຍ ແລະ ຖ້າວ່າໃຜທີ່ສະໝັກ ແລະ ໃສ່ລະຫັດເຊີນຂອງຂ້ອຍ ທຸກຄົນສາມາດເຂົ້າມາສຶກສາຮຽນຮູ້ໃນກຸ່ມຂອງຂ້ອຍຟຣີເນາະ. ຢ້ຳວ່າຟຣີເນາະ ອາຍຸ 18 ປີຂຶ້ນໄປ ຮັບເຂົ້າຮ່ວມມາສຶກສາໄດ້ຟຣີເລີຍເນາະ. ເຂົ້າມາຝຶກເທຣດເງິນເດໂມເບິ່ງກ່ອນເນາະ. ສຶກສາມີຄວາມຮູ້ຈັ່ງຟ້າວຝາກເງິນເຂົ້າໄປເທຣດເນາະ. ໂອເຄ ຊ່ອງທີໜຶ່ງ ໃຫ້ເຮົາໃສ່ Gmail ເນາະ. Gmail ໂຕນີ້ຕ້ອງເປັນ Gmail ທີ່ຍັງບໍ່ເຄີຍສະໝັກເປີດບັນຊີ XR Trade ມາກ່ອນເນາະ. ຖ້າວ່າເປັນ Gmail ທີ່ເຄີຍສະໝັກແລ້ວ ເຮົາຈະສະໝັກໃໝ່ບໍ່ໄດ້ເນາະ, ຕ້ອງເປັນ Gmail ໃໝ່ເທົ່ານັ້ນເນາະ. ຄລິບສອນສ້າງ Gmail ຂ້ອຍກໍໄດ້ເຮັດໃຫ້ແລ້ວເນາະ. ແລະ ສຳລັບຊ່ອງນີ້ເນາະ ໃຫ້ເຮົາສ້າງລະຫັດຜ່ານເນາະ ສອງຊ່ອງເນາະ, ສອງຊ່ອງໂຕນີ້ໃຫ້ເຮົາສ້າງລະຫັດຜ່ານທີ່ຄືກັນເດີເນາະ. ໂຕເທິງເນາະ ເຮົາກໍສ້າງລະຫັດຜ່ານ ສ້າງຈັ່ງໃດກໍໄດ້ໃຫ້ມັນຍາກໆ ໃຫ້ມັນຍາກໆເນາະ, ຢ່າໃຫ້ຄົນອື່ນເຫັນເນາະ, ຢ່າໃຫ້ຄົນອື່ນຈື່ເນາະ. ເຮົາຕ້ອງໃສ່ແລ້ວຕ້ອງຈື່ພ້ອມເດ້ ສຳລັບລະຫັດໂຕນີ້ເນາະ. ທຸກຄົນຊິຈື່ແບບໃດກໍໄດ້ເນາະ ຫຼືວ່າຊິໂນດໄວ້ບໍ່ເນາະ ຫຼືວ່າຊິບັນທຶກໄວ້ບໍ່ ຊິຂຽນໄວ້ບໍ່ເນາະ ໃຫ້ມັນຄືກັນເນາະ. ໂຕລຸ່ມກັບໂຕເທິງເນາະ ລະຫັດສອງໂຕນີ້ໃຫ້ມັນຄືກັນເນາະ. ໂອເຄ ຫຼັງຈາກນັ້ນເຮົາແຄປຮູບໄວ້ກໍໄດ້ເນາະ ຢ່າລືມເນາະ ຫຼືວ່າເຮົາຊິໄປໂນດໄວ້ເນາະ. ສຳລັບຂ້ອຍມາ ດຽວຂ້ອຍຊິມາບັນທຶກໄວ້ໃນໂນດເນາະ ມັນຈັ່ງງ່າຍ. ໂອເຄ ຫຼັງຈາກນັ້ນໃຫ້ເຮົາໝາຍຕິກໃສ່ຄອນເຟີມອາຍຸຮອດ 18 ເນາະ ຂຶ້ນ success ສີຂຽວໆໂຕນີ້. ຫຼັງຈາກນັ້ນເນາະ ໃຫ້ເຮົາກົດໃສ່ປຶກ ເຫັນບໍ່ ມັນເດ້ງຂຶ້ນເປັນຈັ່ງຊີ້ ຄອນເຟີມອາຍຸຮອດ 18 ປີໄດ໋ເນາະ. ຫຼັງຈາກນັ້ນເນາະ ເຮົາກວດສອບເບິ່ງເນາະ ເຮົາກົດ sign up ເລີຍເນາະ ປຶບເນາະ. ໂອເຄ ຫຼັງຈາກນັ້ນທຸກຄົນ ມັນຈະສົ່ງຂໍ້ຄວາມໄປຫາທາງ Gmail ເນາະ Gmail ໂຕທີ່ເຮົາສະໝັກນີ້ແຫຼະເນາະ ເພາະວ່າໃຫ້ເຮົາໄປກົດ activate ເນາະ ຢູ່ໃນ Gmail. ຫຼັງຈາກນັ້ນເຮົາຕ້ອງອອກໄປທີ່ແອັບ Gmail ກ່ອນເນາະ. ໂອເຄ ໄປເຂົ້າທີ່ແອັບ Gmail ຂອງເຮົາເນາະ. ເຂົ້າມາປຶບ ໂອເຄ ຣີເຟຣຊ ເຫັນບໍ່ ມັນຈະມີການແຈ້ງເຕືອນມາແລ້ວໂຕເທິງເນາະ activate your account ເນາະ ໂຕນີ້ເລີຍ ໃຫ້ເຮົາກົດເຂົ້າໄປຫັ້ນເນາະ ປຶບ ໂອເຄ ມັນຈະມີ ເຫັນບໍ່ທຸກຄົນເນາະ ໂຕໜັງສືສີສົ້ມໂຕນີ້ເລີຍເນາະ activate now ເນາະ ໃຫ້ເຮົາກົດໃສ່ໂຕນີ້ເນາະ ກົດໃສ່ປຶບເນາະ ແລະ ເປີດດ້ວຍ Google ຫຼືວ່າ Google Chrome ກໍໄດ້ເນາະ. ໃຫ້ເຮົາເລືອກເອົາເນາະ ຂ້ອຍຈະເປີດດ້ວຍ Google Chrome ເນາະ ກົດເຂົ້າໄປປຶບ ຢືນຢັນບັນຊີສຳເລັດ ເຫັນບໍ່ທຸກຄົນເນາະ ເຮົາໄດ້ທຳການເປີດບັນຊີ XR Trade ສຳເລັດແລ້ວເນາະ ເຮົາສາມາດເທຣດເງິນເດໂມໄດ້ແລ້ວເນາະ ຝຶກເທຣດໄດ້ແລ້ວເນາະ. ສຳລັບວິທີການສະໝັກງ່າຍໆເລີຍເນາະ ບໍ່ໄດ້ອີ່ຫຍັງຫຍຸ້ງຍາກເນາະ ແລະ ທຸກຄົນເຂົ້າໄປທີ່ສາມຂີດເນາະ ແລ້ວເຂົ້າມາທີ່ໂປຣໄຟລ໌ເນາະ ໂຕນີ້ຈະມາເບິ່ງ ID ເນາະ ເລກ ID ເຫັນບໍ່ທຸກຄົນເນາະ ມັນຈະມີຊື່ Gmail ຂອງເຮົາເນາະ ຊື່ນິກເນມໂຕນີ້ສາມາດປ່ຽນໄດ້ ແລະ ຕົວເລກແປດໂຕນີ້ຄືຕົວເລກ ID ເນາະ. ຖ້າໃຜທີ່ສະໝັກນຳຂ້ອຍເນາະ ຂ້ອຍຈະກວດສອບເນາະ ຫຼືວ່າຖາມເອົາຕົວເລກ ID ນີ້ໄປລອງກວດສອບເບິ່ງວ່າເຫັນບໍ່ເນາະ. ໃຫ້ທຸກຄົນຄັດລອກເອົາຕົວເລກໂຕນີ້ໄປໃຫ້ຂ້ອຍເນາະ ຄັນວ່າໄດ້ສະໝັກຜ່ານເນາະ ລິງຂອງຂ້ອຍ ໃສ່ລະຫັດເຊີນຂອງຂ້ອຍເນາະ ທຸກຄົນສາມາດເຂົ້າມາຮ່ວມສຶກສາໃນກຸ່ມຂອງຂ້ອຍໄດ້ເນາະ ສຳລັບໂຕນີ້. ໂອເຄ ທຸກຄົນເນາະ ສຳລັບວິທີການ ສະໝັກເນາະ ເປີດບັນຊີ XR Trade ກະບໍ່ໄດ້ຫຍຸ້ງຍາກຫຼາຍເນາະ. ໂຕນີ້ເນາະ ສຳລັບວິທີການເບິ່ງ ID ເນາະ ຢູ່ໃນກະເປົາກະມີເນາະ ຄັດລອກໂຕນີ້ເນາະ. ໂອເຄ ສຳລັບວິທີການສະໝັກທຸກຄົນເນາະ ກະບໍ່ມີຫຍັງເນາະຫຍຸ້ງຍາກເນາະ ບໍ່ມີຫຍັງຫຍຸ້ງຍາກເລີຍ. ອັນນີ້ໃນກໍລະນີທີ່ທຸກຄົນສະໝັກນຳຂ້ອຍເນາະ ສົ່ງ ID ໄປໃຫ້ຂ້ອຍກວດສອບເບິ່ງເນາະ ສຳລັບໂຕນີ້. ໂອເຄ ທຸກຄົນເນາະ ສຳລັບວິທີການສະໝັກເປີດບັນຊີ XR Trade ງ່າຍໆເນາະ ຫຼືວ່າໃຜມີບັນຫາໂຕໃດເນາະ ສະໝັກບໍ່ໄດ້ກະຄອມເມັນມາໄດ້ເດີທຸກຄົນເດີເນາະ. ມັນບໍ່ສົ່ງຂໍ້ຄວາມມາທາງ Gmail ບໍ່ ມັນກະມີວິທີແກ້ຢູ່ເດີເນາະ. ໂອເຄ ກັບທຸກໆການລົງທຶນມີຄວາມສ່ຽງເດີທຸກຄົນເດີ ໃຫ້ສຶກສາຫາຄວາມຮູ້ດີໆເນາະ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນ ເຂົ້າມາເທຣດເນາະ. ໂອເຄ ບາຍບາຍ.